ສະບາຍດີທຸກຄົນ, ຄລິບນີ້ສຸກຈະມາສອນວິທີການເຂົ້າມີດຕິ້ງເພື່ອໄປສຶກສານຳອາຈານ ຫຼືວ່າລີດເດີເນາະທຸກຄົນເນາະ. ໂອເຄ ອັນດັບແລກເລີຍທຸກຄົນ ໃຫ້ທຸກຄົນນີ້ເຂົ້າໄປໃນແອັບສະໂຕ ຫຼືວ່າເພລສະໂຕກໍໄດ້ ສຳລັບຜູ້ໃດທີ່ໃຊ້ແອນດຣອຍເນາະທຸກຄົນເນາະ. ຫຼັງຈາກນັ້ນພິມຄຳວ່າມີດເນາະທຸກຄົນເນາະ, ເຫັນບໍ່ ທຸກຄົນຈະເຫັນເລີຍ. ຄົ້ນຫາປຶບ ທຸກຄົນຈະເຫັນເປັນແອັບນີ້ເລີຍເນາະທຸກຄົນເນາະ. ຂອງສຸກດາວໂຫຼດມາເລີຍເດີ, ມັນຈະຂຶ້ນຄຳວ່າໂອເພິນເນາະທຸກຄົນເນາະ. ຫຼັງຈາກທີ່ວ່າທຸກຄົນດາວໂຫຼດປຶບເນາະທຸກຄົນເນາະ, ທຸກຄົນຈະກົດເປີດໄປເລີຍກໍໄດ້. ກົດເປີດໄປປຶບ ມັນຈະມາໜ້ານີ້ເນາະທຸກຄົນເນາະ. ວິທີການເຂົ້າມີດຕິ້ງຈະມີຢູ່ສອງວິທີເດີທຸກຄົນເດີ. ວິທີທຳອິດກໍຄືເຂົ້າໄປໃນລິ້ງມີດຕິ້ງທີ່ວ່າລີດເດີ ຫຼືວ່າອາຈານເຂົາເຈົ້າເປີດເລີຍເນາະທຸກຄົນເນາະ. ເຫັນບໍ່ ລິ້ງປັດຈຸບັນນີ້ເລີຍ. ໂອເຄ ກົດເຂົ້າໄປໃນລິ້ງເລີຍເນາະທຸກຄົນເນາະ. ປຶບ ກົດເຂົ້າໄປ ເຮົາກໍພຽງແຕ່ປິດໄມ ແລ້ວກໍປິດກ້ອງ. ຫຼັງຈາກນັ້ນກົດຄຳວ່າເຂົ້າຮ່ວມໄດ້ເລີຍທຸກຄົນ. ກົດຄຳວ່າເຂົ້າຮ່ວມປຶບ ເຮົາກໍໃສ່ຊື່ເຮົາເລີຍທຸກຄົນ. ຫຼັງຈາກນັ້ນກໍກົດຄຳວ່າເຂົ້າຮ່ວມເນາະທຸກຄົນເນາະ. ປຶບ ເທົ່ານີ້ກໍຖືວ່າການເຂົ້າມີດຕິ້ງແບບທີໜຶ່ງຂອງເຮົາກໍຖືວ່າສຳເລັດເສັດສິ້ນເນາະທຸກຄົນເນາະ. ແບບທີສອງເຮັດແນວໃດ? ຄັນວ່າເຮົາກົດລິ້ງແບບໄປແບບອັດຕະໂນມັດແບບນີ້ເຂົ້າບໍ່ໄດ້ ເຮົາຈະເຮັດແນວໃດເນາະທຸກຄົນເນາະ? ວິທີການງ່າຍໆເລີຍກໍຄືໃຫ້ທຸກຄົນນີ້ເຂົ້າໄປຢູ່ໃນມີດຄືເກົ່າທຸກຄົນ. ກົດເຂົ້າໄປ ກົດຄຳວ່າປ້ອນລະຫັດການປະຊຸມນີ້ທຸກຄົນ. ປຶບ ໂອເຄເນາະທຸກຄົນເນາະ. ຫຼັງຈາກນັ້ນໃຫ້ທຸກຄົນນີ້ໄປເອົາລະຫັດກໍຄືຕົວນີ້ເນາະທຸກຄົນເນາະ, ຕັ້ງແຕ່ AUI ນີ້ເດີທຸກຄົນເດີ. AUI ZAOQ ເນາະທຸກຄົນເນາະ. AUI ZAOQ ແລະ QYH ເນາະ QYH ເຫັນບໍ່? ຫຼັງຈາກຂຽນແລ້ວປຶບ ເຮົາກໍກົດຄຳວ່າຖັດໄປເລີຍທຸກຄົນ. ກົດຖັດໄປປຶບ ເຫັນບໍ່? ປິດກ້ອງ ປິດໄມ ແລ້ວກໍກົດຄຳວ່າເຂົ້າຮ່ວມຄືເກົ່າເນາະທຸກຄົນເນາະ. ຫຼັງຈາກນັ້ນໃສ່ຊື່ຂອງເຮົາເປັນທີ່ຮຽບຮ້ອຍ, ທຸກຄົນກໍກົດຄຳວ່າເຂົ້າຮ່ວມທຸກຄົນ. ປຶບ ມີດຕິ້ງແບບສອງແບບຂອງເຮົາກໍຖືວ່າສຳເລັດເສັດສິ້ນ. ສະນັ້ນຜູ້ໃດທີ່ຢາກເຂົ້າໄປສຶກສາ ຫຼືວ່າຢາກເຂົ້າໄປຮ່ວມມີດຕິ້ງນຳອາຈານເພິ່ນ ກໍສາມາດໃຊ້ສອງວິທີນີ້ໄດ້ເລີຍເດີທຸກຄົນເດີ.